ແລະ ຄວາມເດືອດຮ້ອນຂອງພໍ່ແມ່ປະຊາຊົນບ້ານເມືອງວານະ ເປັນແບບໃດ? ຕອນນ້ຳມານ້ຳນອງນີ້ ຄົນນີ້ໄດ້ໄຕ່ສາຍສະລິງແບບນີ້ ບໍ່ວ່າພໍ່ແມ່ປະຊາຊົນ ບໍ່ວ່ານັກຮ່ຳນັກຮຽນແມ່ນຫຍັງ ກໍໄດ້ຂ້າມອັນນີ້ໝົດ. ຄັນຖ້າເປັນຜູ້ຍາວຜູ້ຍິງກໍຄືວ່າໄດ້ຂາດໂຮງຮຽນ ບໍ່ໄດ້ໄປໂຮງຮຽນເລີຍ ເພາະວ່າມັນໄຕ່ບໍ່ໄດ້ ສະເພາະຜູ້ຍິງນະ. ກໍຄືຕອນນີ້ນີ້ກໍຄືນ້ຳກຳລັງມາເນີ້ຍ ແລ້ວກໍຂ້າມບໍ່ໄດ້ ນ້ຳຫຼາຍ ກໍຕ້ອງໄດ້ໄຕ່ສາຍສະລິງແບບນີ້ ເພາະວ່າມັນຢູ່ຄົນລະຟາກເອົາກັນ ຄົນລະຟາກຂ້າງ ຄົນລະຟາກຝັ່ງເອົາກັນ. ສ່ວນຫຼາຍມັນວຽກແມ່ນຫຍັງ ວຽກທົ່ງວຽກນາຢູ່ຝັ່ງນີ້ໝົດ. ອັນນັ້ນກໍຄືມີແຕ່ບ້ານ ກໍຕ້ອງໄດ້ຂ້າມນ້ຳມາ ມາຫາວຽກຫາການ ຫຼືວ່າມາເຂົ້າໂຮງຮ່ຳໂຮງຮຽນ ກໍຕ້ອງອາໄສສາຍໂຕນີ້ນີ້. ແລະ ຄວາມເດືອດຮ້ອນຂອງນັກຮ່ຳນັກຮຽນ ຂອງພໍ່ແມ່ປະຊາຊົນບ້ານເມືອງວານີ້ນະ ພຸ້ນກໍກຳລັງຂ້າມມາ ພຸ້ນກໍໄດ້. ອັນນີ້ກໍກຳລັງຂ້າມໄປ ກໍຕ້ອງໄດ້ອາໄສສາຍນີ້. ຄັນຖ້າສົມມຸດວ່າຜິດພາດມາ ຕົກລົງໄປນີ້ ອັນຕະລາຍເລີຍ ແລ້ວກໍບໍ່ມີໃຜມາຮັບຜິດຊອບໃຫ້ອີກ. ຕ້ອງໄດ້ຮັບຜິດຊອບເອົາໃຜເອົາມັນ. ຄວາມປອດໄພບໍ່ມີເລີຍ ຄວາມປອດໄພນະ ເພາະວ່າສາຍນີ້ກໍເປັນສາຍເຫຼັກ ສະລິງເຫຼັກຊື່ໆ. ໂຕຄົນກໍບໍ່ໄດ້ມີສາຍເບວ ສາຍເຊບຕີ້ແມ່ນຫຍັງຈັກຢ່າງ. ຜູ້ໃດມີຄວາມສາມາດໄຕ່ກໍໄຕ່ມາຊື່ໆ. ອັນນີ້ນະ ນັກຮ່ຳນັກຮຽນນີ້ ຄັນນ້ຳນອງແບບນີ້ ຜູ້ບໍ່ມີລົດໄດ້ຂາດເລີຍ ຂາດໂຮງຮຽນເລີຍ. ຜູ້ມີລົດກໍອ້ອມໄປພຸ້ນ ຂ້າມໄປໝູ່ບ້ານສອງໝູ່ບ້ານ ໂຄ້ງກັບມາຫາສົ້ນຂົວເບື້ອງນີ້ຄືເກົ່າ. ຄົນກຳລັງຂ້າມມາ. ງົບປະມານຂົວໂຕນີ້ລະຕື້ກວ່າ ຕື້ 200 ປາຍລ້ານ. ແບບນີ້ທາງຂັ້ນເທິງເພິ່ນໄປເດີນເລື່ອງມາ ໄດ້ມາຊ່ອຍຕື້ໜຶ່ງ. ສ່ວນ 200 ປາຍລ້ານຫັ້ນແມ່ນມອບໃຫ້ທາງບ້ານເມືອງວານີ້ໄດ້ຮັບຜິດຊອບເອົາ. ທາງເມືອງວາກໍຕ້ອງໄດ້ມາຕົກໃສ່ຄອບຄົວລະ ແລ້ວບັດນີ້ນະ ຄອບຄົວລະ ມັນຫານກັນ ມັນຖືກຢູ່ເທົ່າໃດ ເພາະວ່າເງິນກອງທຶນບ້ານ ເງິນລວມບ້ານກໍບໍ່ຄ່ອຍມີ. ມັນມີອັນໃຊ້ອັນຈ່າຍຫຼາຍຢ່າງ ມັນຕ້ອງໄດ້ຕົກໃສ່ຄອບຄົວລະ. ແລ້ວບັດນີ້ຄັນຖ້າມັນໜັກເກີນກໍຕ້ອງໄດ້ທະຍອຍເກັບເອົາ ທະຍອຍເກັບເປັນ 2 ປີ ຫຼືວ່າເປັນນັ້ນໄປ. ຄັນຖ້າຜູ້ໃດມີທຶນມີຮອນ ຢາກຊ່ອຍຢາກເຫຼືອແມ່ນຫຍັງ ທາງບ້ານເມືອງວາກໍສາມາດປະກອບສ່ວນເຂົ້າມາໄດ້ເດີ. ພໍ່ແມ່ພີ່ນ້ອງຜູ້ໃດທີ່ວ່າເຫັນຄວາມລຳບາກລຳບົນຂອງພໍ່ແມ່ປະຊາຊົນ ຫຼືວ່າລູກຫຼານເຮົາໄດ້ໄປໂຮງຮ່ຳໂຮງຮຽນ ຄັນຖ້າຜູ້ໃດມີຄວາມຊ່ວຍເຫຼືອ ຊ່ອຍໄດ້ເທົ່າໃດກໍຊ່ອຍ ຜູ້ລະເລັກຜູ້ລະນ້ອຍກໍຍັງດີ. ແລ້ວກໍມາສົມທົບກັບທຶນບ້ານແດ່ ເພາະວ່າຄັນຖ້າມີແຕ່ທຶນບ້ານ 200 ປາຍ ມັນກໍຕົກໜັກຄອບຄົວລະ ໂອ້ ຫຼາຍແສນຢູ່. ແບບນີ້ບາງຄອບຄົວກໍມີ ບາງຄອບຄົວກໍບໍ່ມີຊີ້ນະ. ກໍໄດ້ຮຽກຮ້ອງຄວາມຊ່ວຍເຫຼືອຈາກທາງນອກແດ່ ຈາກບ່ອນອື່ນແດ່. ຄັນຖ້າຜູ້ໃດຕ້ອງການຄວາມຊ່ວຍເຫຼືອກໍໄດ້. ອັນນີ້ກໍຊ່ອງທາງຊ່ວຍເຫຼືອກໍມີແຕ່ທາງສະເໜີມາທາງບ້ານ ຫຼືວ່າສົ່ງຂໍ້ມູນມານຳຂ້າພະເຈົ້ານີ້ ແລ້ວກໍໄປສະເໜີຫາບ້ານຫັ້ນອີກເທື່ອໜຶ່ງ. ອັນນີ້ແມ່ນຄວາມເດືອດຮ້ອນຂອງພໍ່ແມ່ປະຊາຊົນ ຫຼືວ່ານັກຮ່ຳນັກຮຽນບ້ານເມືອງວານີ້ນະ. ເພາະວ່າບ້ານກໍຢູ່ຝັ່ງນັ້ນ ໂຮງຮຽນຢູ່ຝັ່ງນີ້ ຕ້ອງໄດ້ຂ້າມນ້ຳ ຄືນ້ຳນອງມື້ນີ້ກໍຂ້າມບໍ່ໄດ້ແລ້ວ ນັກຮຽນກໍໄດ້ ບາງຄົນກໍໄດ້ຂາດປະລະການຮ່ຳການຮຽນໄປ.